ມັນຮັບ ຮັບແລ້ວມັນຕັດໄປໂລດບໍ່? ວ່ານັ້ນ ຢ້ານບໍ່ມີສັນຍານບາງເທື່ອກະ ແຕ່ວ່າອັນນັ້ນ ມາໄດ້ຈັ່ງຖາມກັນກໍໄດ້ ໂດຍ ໄດ້ຈັ່ງຖາມກັນວ່າ ວ່າເງິນນັ້ນ ມັນເປັນເງິນຂອງແມ່ ເຈົ້າກໍອະທິບາຍໃຫ້ເພິ່ນຟັງ ໂດຍ ໃຫ້ຜູ້ໃຫຍ່ເພິ່ນ ເພາະວ່າເພິ່ນຢາກເຫັນຫັ້ນນະ ເພິ່ນຢາກອັນນັ້ນເລີຍ ກໍວ່າເຂົ້າມາເຮັດເບິ່ງຄລິບອີກມື້ນີ້. ຕອນແລກເຮົາກໍວ່າບໍ່ໄດ້ ເຮົາວ່າຊິບໍ່ຢາກຖາມດອກເງິນເລື່ອງນີ້ ເພາະວ່າບັດນີ້ທາງໝູ່ຄູ່ທີມງານເພິ່ນກໍວ່າ ຫາແດ່ ເພິ່ນວ່າເຮົາເຂົ້າຫັ້ນບໍ່ໄດ້ອີກແລ້ວ ລາງເທື່ອອາດຈະມີການເວົ້າກັນນູ້ນນັ້ນນີ້ ແລ້ວເຮົາບໍ່ຈັກນຳໃນສ່ວນນີ້ຫັ້ນນະ ເພາະວ່າຕອນມື້ທຳອິດເຮົາກໍຍັງແຈ້ງບອກຊຸມເຈົ້າໄວ້ຢູ່ເດ້ວ່າເພິ່ນຈະເອົາເງິນມາໃຫ້ເດີ 2 ລ້ານ ແຕ່ວ່າບໍ່ຢາກໃຫ້ໄປທາງໃດ ບັດເຂົາເຂົ້າມາ ບັດເຂົາບໍ່ຕິດຕໍ່ຫາຊຸມເຈົ້າເນາະ. ດຽວຈັ່ງຖາມກັນໃໝ່. ກະສະບາຍດີ ສະບາຍດີເນາະພີ່ນ້ອງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍເນາະພີ່ນ້ອງເນາະ. ອີກຄືເກົ່າຄືເດີມ ແມ່ໆ FC ຢູ່ທາງເມືອງໄທ ຫຼືວ່າຝັ່ງລາວ ຢູ່ທາງຕ່າງປະເທດພີ່ນ້ອງ ທີ່ເຂົ້າມາເບິ່ງມາຊົມເນາະ ຄລິບຊ່ອງຢູທູບ. ຫຼັງຈາກເສັດສິ້ນງານບຸນງານສິນພີ່ນ້ອງເອີຍ ທາງບ່າວວຽງເອງກະໄດ້ອອກມາຖ່າຍຄລິບທາງເຮືອນຂອງພໍ່ຈ່ອຍຄືເກົ່າພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງເອີຍ. ມາໄດ້ເຫັນທາງບ່າວບອດເພິ່ນນັ່ງສຳພາດທາງພໍ່ນ້ອງຕຸກຢູ່. ກໍເລີຍເຂົ້າມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ. ເພິ່ນນີ້ອາດຊິຊ່ອຍເຫຼືອໃນທີ່ບໍ່ຈັກທີ່ແດນຫັ້ນແຫຼະ ຄົນເດັກນ້ອຍບໍ່ຈັກຄວາມ ຄືໄທເຈົ້າກໍແບບນີ້ແລ້ວ ບອກສອນຫຍັງກໍບໍ່ໄດ້ ເພາະວ່າມັນບໍ່ໄດ້ຢູ່ກັບໄທເຈົ້າເດ້. ສະບາຍດີເດີ ທາງພໍ່ຈ່ອຍ ທາງແມ່ມົດ. ເອົ້າ ໂດຍ ບໍ່ແມ່ນໃຊ່ໄປຈັ່ງໃດ ໂດຍ ມາຈັ່ງໃດອັນນີ້ ໂທມັນບໍ່ຮັບ. ໂທເຖິງໃດ ວານນີ້ ບໍ່ແມ່ນເນາະ ບໍ່ແມ່ນວ່າ ໂທເຖິງປານໃດ ໂທວານນີ້ ບໍ່ໄດ້ຍິນ. ອໍ ແຕ່ວ່າແມ່ນບໍ່ຈັກ ນອນບໍ່ວານນະ ນອນເບິດມື້. ມາກັບໃຜ? ມາຜູ້ດຽວນີ້ແຫຼະ. ໂຫດແທ້. ເອົ້າ ເປັນໄງ ບໍ່ໄດ້ວ່າສອງສາມມື້ແລ້ວ ບໍ່ໄດ້ອອກມາຖ່າຍຄລິບ. ດຽວນີ້ນະ ລົມກັນກັບພໍ່ຈ້ອຍກັບແມ່ມົດເພິ່ນ ບໍ່ ເລື່ອງນ້ອງຕຸກ ນ້ອງ ແມ່ເພິ່ນວ່ານ້ອງຕຸກນີ້ບໍ່ຄືເກົ່າ ດຽວນີ້ຢາກພາໄປຫາໝໍ ລາວວ່ານະ. ແບບວ່າ ບໍ່ຄືເກົ່າ ເປັນແບບໃດບໍ່ຄືເກົ່າ? ສະໝອງເລາະເລືອນ ເວົ້າປ່ຽນໄປກັບໄປກັບມາຫັ້ນນະ. ແລ້ວລາວຢ້ານມັນເປັນນຳເລືອດ ລາວເວົ້ານະ. ຂ້ອຍລະ ໂອ້ ຈັກຊິວ່າແນວໃດລະ ຄົນເຮົານີ້ ມັນກໍມີສ່ວນຜິດບໍ່ ສາຍເລືອດກໍເຄີຍມີບໍ່? ກໍບໍ່ຮູ້ ແຕ່ລູກຄືວ່າປ່ຽນໄປນະ. ເຂົາຈື່ຈຳອີ່ຫຍັງບໍ່ຄ່ອຍໄດ້ ເວົ້າກັບໜ້າກັບຫຼັງ ຂ້ອຍລະເປັນຫ່ວງວ່າຢ້ານເປັນຫຼາຍກວ່າຫັ້ນ. ພາໄປຫາເບິ່ງໝໍ ອັນມື້ໃດວ່າ ຢ້ານວ່າອັນ ກ່ຽວກັບເລືອດ ແບບວ່າບາງຄົນເວົ້າບໍ່ໄດ້ ລາງເທື່ອຜູ້ໃດເຂົາຢາກໄດ້ເງິນແຫຼະ ເຂົາເອົາເລືອດມາເນາະ. ມັນເຄີຍມີໄດ໋ຢູ່ໂຮງໝໍແຕ່ກີ້ ແຕ່ເຮົາໄປ ຄົນຫາ ຄົນນຳທົ່ວໄປແຫຼະ ເຂົາຮູ້ສຶກວ່າເຂົາແຂງແຮງແຫຼະ ເອົາເລືອດໄປຫາເລາະຂາຍ ຫາເຈາະຕາມໂຮງໝໍນະ ແບບເຂົາດຶງກັບແພດກັບຫຍັງຫັ້ນນະ ມັນເຄີຍມີ. ເພາະວ່າບໍ່ກ່ຽວດອກໂຕນີ້ ເພາະວ່ານ້ອງຕຸກນີ້ຢູ່ໃສລາວກະຄິດເອງຍັງບໍ່ທັນເປັນຫັ້ນນະ ໃຜເວົ້າແນວໃດລາວກະຟັງໄປໃນຫັ້ນລະ. ຢ້ານລາວຄິດໄປເອງເອງບໍ່? ໂຍ ຂະໜາດຜູ້ໃຫຍ່ຝາກເງິນມາໃຫ້ພໍ່ ຝາກ ບ່າວຈິດຝາກໄວ້ວ່າ ບໍ່ອະທິບາຍໃຫ້ພໍ່ຟັງຈັກຄຳວ່າຜູ້ໃຫຍ່ຝາກໄວ້ໃຫ້ເດີພໍ່ ແນວນັ້ນແນວນີ້ ມີແຕ່ວ່າເອົາເງິນໃຫ້ພໍ່. ຂ້ອຍບອກຕັ້ງແຕ່ມື້ຂ້ອຍເຂົ້າມາມື້ນັ້ນແລ້ວ ບອກຊຸມເຈົ້າຫັ້ນເນາະ. ແມ່ນ ຂ້ອຍບອກລາວນະ. ນັ້ນແຫຼະ ຈັ່ງວ່ານະ. ບັດນີ້ນະ ເລື່ອງຂອງເລື່ອງນະ ທີ່ຈິງອັນມື້ວານນີ້ນະ ທີ່ຈິງອັນລາວຊວນຂ້ອຍມາຢູ່ ບັດນີ້ແຫຼະຂ້ອຍບໍ່ໄດ້ມາໄດ໋ ບັດນີ້ແຫຼະ ເງິນນະ ລາວມອບໃຫ້ກ່ອນ ມອບໃຫ້ກ່ອນແລ້ວມາ ບັດນີ້ແຫຼະທາງພໍ່ປູ່ເພິ່ນມາແຫຼະ ມາເວົ້າໃຫ້ເຂົາເຈົ້າ ເຂົາເຈົ້າຖ່າຍຄລິບບໍ່ໄດ້ນັ້ນຈ້ຳ ແລ້ວເຂົາກໍເມືອ. ວານນີ້ໄດ໋. ແມ່ນ ແຕກປົບກັນເລີຍມື້ວານນີ້. ແຕກລູກປູຈານເມືອບໍ່ມື້ວານ? ເງິນນະ ເງິນນັ້ນມັນ ເວົ້າງ່າຍໆວ່າມັນເປັນເງິນຂອງເອື້ອຍມົດ ທີ່ຜູ້ໃຫຍ່ເພິ່ນຝາກໄວ້ໃຫ້ນະ ບໍ່ແມ່ນເງິນຂອງພໍ່ຈ້ອຍອີກເດ້. ໂອ້ ຜູ້ໃຫຍ່ເພິ່ນຝາກໄວ້ໃຫ້ 2 ລ້ານ. ວັນນີ້ເຂົາບໍ່ຈິດຄິດ ໄວ້ວ່າ ກູນີ້ຄືຊິບໍ່ໄດ້ເຂົ້າມານີ້ແລ້ວ ແລ້ວກໍເລີຍ ມອບໄວ້ນຳນ້ອງຕຸກ. ແມ່ນ. ຈັກລ້ານເກາະ? 2 ລ້ານ ເງິນນະ. ບໍ່ແມ່ນບໍ່ ເງິນນ້ອງຕຸກນະ 2 ລ້ານນະ? ເງິນນ້ອງຕຸກນະ 3 ລ້ານ ສ່ວນຂອງນ້ອງຕຸກນະ. ເວົ້າອີ່ຫຼີບໍ່ ວຽງ? ອ້າວ ມັນກັບກັນ ແລ້ວ ເວົ້າ ມັນຊິກັບແນວໃດ ຂອງແນວອັນ ຂອງຂ້ອຍ ຂ້ອຍແຈ້ງໄວ້ຕັ້ງແຕ່ມື້ເຂົາບໍ່ຈິດທັນໄດ້ເຂົ້າມາພຸ້ນເນາະ. ແລ້ວມັນກັບກັນກັບທີ່ອັນແມ່ ແລະມົດເພິ່ນເວົ້າກີ້ນີ້ ເງິນນະໄດ້ມາ ຈຳນວນທີ່ໄດ້ມານະມັນຕ່າງກັນ 900,000 ແລ້ວເວົ້ານຳຂ້ອຍເຊົ້ານີ້ເນາະ. ແມ່ນ 900,000. ເຈົ້າເຂົ້າມາເທື່ອໜຶ່ງແລ້ວບໍ່ດຽວນີ້? ຂ້ອຍໂທ ໂທເຮັດຄລິບເທື່ອໜຶ່ງແລ້ວ? ບໍ່ ບໍ່ໄດ້ເຮັດ ບໍ່ໄດ້ເຮັດຄລິບດອກ ມີແຕ່ວ່າຂ້ອຍໂທຖາມເບິ່ງ ເພາະວ່າອັນຜູ້ໃຫຍ່ເພິ່ນກໍຢາກຮູ້ຫັ້ນນະ ວ່າເອົາເງິນໃຫ້ແລ້ວ ເພາະວ່າມັນບໍ່ໄດ້ເຫັນຊຸມເຈົ້າຫັ້ນນະ ເພິ່ນວ່ານ້ອງຕຸກນະຊິໃຫ້ຊຸມເຈົ້າແທ້ບໍ່ ແບບນີ້ນະ. ແລ້ວຂ້ອຍກໍເລີຍວ່າຊິເຂົ້າມາເຮັດຄລິບນີ້ໃຫ້ເພິ່ນເບິ່ງຫັ້ນແຫຼະມື້ນີ້ນະ. ອໍ ເພິ່ນວ່າຢາກເຫັນ ເພິ່ນວ່າ ລົງໃຫ້ 900,000 ພໍ່ເພິ່ນລົງໄປເອົາຜູ້ດຽວ. ມາແລ້ວຂ້ອຍກໍຊື້ນ້ຳຕຸກໜຶ່ງ ຊື້ຖັງນ້ຳ ຊື້ກະຊາມ ຊື້ຈອກ ເດ ຖ່າຍໃຫ້ເພິ່ນເບິ່ງເງິນທີ່ຮັບຈາກລູກມາ 900,000. ແລ້ວກໍວ່າຕອນແລງເຫຼືອເງິນ 600,000 ວ່າຊິໄປຊື້ເຂົ້າ. ສ່ຳນັ້ນແຫຼະ. ໂດຍ. ໂຕ ເພາະວ່າອັນປູ່ລຸງຕຸກເຂົ້າມາມື້ວານນີ້ນະ ເຮົາກໍບໍ່ຮູ້ວ່າເຂົາເຈົ້າ ລາວເວົ້າຫຍັງໃຫ້ເຂົາເຈົ້າແດ່ ເຂົາເຈົ້າກໍເລີຍວ່າ ປົບເລີຍ ເຂົາຢ່າເລີຍບັດນີ້ ກໍເລີຍວ່າ ຕອນແລກເຮົາກໍແຈ້ງບອກເຂົາເຈົ້າຢູ່ ຖ້າວ່າບາງເທື່ອນັ້ນ ຖ້າວ່າມີແຕ່ຊຸມໂຕນັ້ນ ບາງເທື່ອຢ້ານລາວຮ້າຍ ເພາະວ່າລາວຊິບໍ່ພໍໃຈຫຍັງສັກຢ່າງນີ້ແຫຼະ. ຕັ້ງແຕ່ຜິດກັນໃນຄາວນັ້ນເນາະ. ແມ່ນ ແມ່ນ ອັນນີ້ເຮົາກໍບໍ່ຮູ້ຈັກວ່າ ມື້ວານນີ້ເຮົາບັດເລີກບຸນໃໝ່ເນາະ ເພື່ອເກັບຕູ້ເກັບຜາງກະທ່ຽງແລ້ວ ເຮົາກໍຢາກນອນແດ່ ເຮົາກໍເລີຍບໍ່ໄດ້ມານຳເຂົາເຈົ້າ. ໂອ້ຍ ມັນແນວໃດນ້ອງຕຸກນີ້ເນາະ ເລີ່ມໄປໄກແລ້ວນ້ອງຕຸກ. ເວົ້າງ່າຍໆວ່າ ອັນນີ້ນັ້ນ ເຮົາກໍເວົ້າງ່າຍໆວ່າ ບາງທີອະ ເງິນ ສົມມຸດວ່າ 3 ລ້ານ ຄືຂອງນ້ອງຕຸກເອງ ກໍຢ້ານລາວບໍ່ໄດ້ຖືເອງດອກ ຂ້ອຍວ່າເນາະ. ແມ່ນ. ໃນຄວາມຄິດຂອງຂ້ອຍນະ. ແຕ່ວ່າຂ້ອຍຖາມນ້ອງຕຸກນະ ລາວເບິດໄປລ້ານໜຶ່ງລາວ. ເບິດໄປຫຍັງ? ຈັກນຳລາວແຫຼະ ເອົາໄປໃຊ້ໜີ້ ເອົາໃຊ້ ແລ້ວລາວ ເງິນລາວເທົ່າໃດລາວເວົ້ານະ ເວົ້ານຳເຈົ້າ? ສາມ ເງິນລາວນະ ແຕ່ວ່າຂ້ອຍອັນ ຖາມເລື່ອງອັນເງິນອັນພໍ່ຈ້ອຍຈະເທົ່າໃດ ລາວລະບໍ່ບອກໂຕນີ້ນະ ລາວລະງຽບໄປເລີຍ ແລ້ວຂ້ອຍກໍບໍ່ໄດ້ຖາມຕໍ່ ເພາະວ່າຢ້ານມັນລຳບາກໃຈຜູ້ຕອບຫັ້ນນະ ແລ້ວຂ້ອຍຂຶ້ນມາຖາມພໍ່ຈ້ອຍ ພັດວ່າຊ່ຳນັ້ນ ຂ້ອຍກໍບໍ່ຮູ້ຈຳນວນເງິນເນາະ. ໜັກໃຈເດ້ແບບນີ້ເນາະ ບ່າວວຽງເນາະ. ເຈົ້າລົງໄປທາງປູ່ຍ່າເພິ່ນກໍບໍ່ໄດ້ວ່າແນວໃດບໍ່? ບໍ່. ຢ້ານວ່າລົງໄປແລ້ວ ຢ້ານວ່າປູ່ຍ່າເພິ່ນເວົ້າແນວນັ້ນແນວນີ້. ບໍ່ໄດ້ເວົ້າ. ທີ່ຈິງກະອັນ FC ເພິ່ນຄອມເມັນເຂົ້າມາ ເຂົາເຈົ້າກໍ ເຂົານຳບໍ່ຢາກເຂົ້າຫັ້ນຢູ່ແລ້ວຫັ້ນນະ ເວົ້າງ່າຍໆຊະ. ເລື່ອງມື້ວານນີ້ເຂົາຈະເອົານ້ອງຕຸກມາພີ້ ບັດນີ້ເພິ່ນນຳມາ ເຂົາເວົ້ານະ ທາງປູ່ລາວນຳມາ. ນຳມາໃຫ້ບໍ່? ນີ້ແຫຼະ ມັນຊິເປັນແບບວ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊິບໍ່ແພງເນາະ ນ້ອງຕຸກນະເນາະ. ແມ່ນ. ແທ້ຈິງລາວກໍບໍ່ໄດ້ຮູ້ຫຍັງໃດນ້ອງຕຸກເນາະ ຄວາມ ຮູ້ແຫຼະ ຮູ້ຢູ່ ຮູ້ກາລະເທສະຫັ້ນນະ ເວົ້າແນວແບບນີ້ນະ ແມ່ນ ເວົ້ານະ ຕ້ອງຮູ້ຢູ່ ມັນ ເພາະວ່າເຮົາກະອັນນັ້ນແຫຼະ ມັນບໍ່ແມ່ນວ່ານັ້ນໄດ໋ ບໍ່ໄດ້ ເລື່ອງທີ່ວ່າທາງເພິ່ນຝາກເງິນໄວ້ຊ່ຳນີ້ນະ ຊິວ່າບໍ່ຮູ້ ແບບວ່າໄວ້ໃຫ້ແມ່ໃຫ້ພໍ່ ໄວ້ອັນນັ້ນ. ຕອນແລກອະ ເຂົາເຈົ້າເລົ່າເຫດການມື້ວານນີ້ໃຫ້ທາງຜູ້ໃຫຍ່ຟັງນະ ຖ້າເງິນຍັງບໍ່ໃຫ້ນະ ເພິ່ນວ່າເພິ່ນຊິບໍ່ໃຫ້ ຖ້າເງິນຍັງບໍ່ໃຫ້ນະ. ບັດນີ້ເງິນມາໄດ້ມອບໄປກ່ອນ ມອບໄປກ່ອນອັນພໍ່ປູ່ລາວລົງມາແຫຼະ ຄິດວ່າມັນຊິບໍ່ມີບັນຫາຫຍັງ ເລື່ອງຂອງເລື່ອງນະ. ແລ້ວບໍ່ໄດ້ຄິດອັນນັ້ນບໍ່? ບໍ່ໄດ້ ຊຸມເຈົ້າ ແລ້ວກໍບໍ່ໄດ້ເວົ້າຫຍັງຕໍ່ເລີຍບໍ່ ກັບລາວເອົາເງິນໃຫ້? ບໍ່. ເຈົ້າບໍ່ໄດ້ຖາມບໍ່ວ່າ ຂ້ອຍເວົ້າວ່າ 2 ລ້ານແລ້ວ ເຈົ້າບໍ່ໄດ້ຖາມບໍ່? ຍັງບໍ່ໄດ້ຖາມເລີຍນະ. ເພາະວ່າເຮົາອັນ ເພາະວ່າລາວກໍມີສ່ວນໄລ່ຢູ່ນະ ກໍມັນນີ້ເນາະ ເຂົາເຈົ້າກໍອາດຈະຄິດແບບນີ້ແຫຼະ ເພາະວ່ານ້ອງຕຸກລາວກໍມີສ່ວນໄລ່ 3 ລ້ານເດ້ ມັນເປັນສ່ວນຂອງໃຜຂອງມັນຢູ່ນະ. ເອົາຄືນບໍ່ໄດ້ເດ້ ບາດນີ້ເຂົາໃຊ້ໄປແລ້ວເນາະ ເງິນກໍໄດ້ ໄດ້ມອບໃຫ້ກ້ວຍຮອດມືລີງ ຄວາມໝາຍນະ. ໃຊ້ໄປກໍວ່າຍັງບໍ່ໄດ້ເບິດ ຍັງ 2 ລ້ານບໍ່? ຈັກຍັງບໍ່ຍັງແລ້ວ ລາວເອົາໄປໃຊ້ລ້ານໜຶ່ງແລ້ວ ເອົາໄປໃຊ້ໜີ້ ເປັນໜີ້ເທົ່າໃດ ຖາມລາວພັດບໍ່ບອກ ລາວແລ້ວ ລາວບໍ່ບອກ ແລ້ວກໍ ແລ້ວລາວຢູ່ກັບໃຜມື້ນີ້ນະ? ຢູ່ເບິດທຸກຄົນ ປູ່ຍ່າ ຜົວ ນ້ອງຜົວ. ບໍ່ໄດ້ໄປເຮັດວຽກເລີຍມື້ນີ້? ບໍ່ໄດ້ໄປເຮັດວຽກມື້ນີ້ ເບິ່ງນ້ອງຕຸກ ກໍເລີຍບອກວ່າ ຂ້ອຍຊິບໍ່ໄດ້ເຂົ້າມາຫາແລ້ວບາດນີ້ວ່າ ມີແຕ່ວ່າເບິ່ງແຍງກັນເດີວ່າ. ເພາະວ່າກັນຢູ່ໃນຫັ້ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊິບໍ່ເຊື່ອໃຈແລ້ວບາດນີ້ນະ ເພິ່ນກໍຊິບໍ່ເບິ່ງຕໍ່ແລ້ວ ເພາະວ່າມັນເປັນແບບນີ້ແລ້ວເດ້ ມັນບໍ່ງາມເດ້. ອ້າວ ເຮົາເຮັດບໍ່ງາມເທື່ອໜຶ່ງແລ້ວ ຍັງຊິມາມີເທື່ອສອງອີກ. ເງິນໄດ້ໝົດ 2 ລ້ານແລ້ວ ເພິ່ນໃຫ້ລາວ 9 ລ້ານ ໂຕນີ້ 9 ແສນ. 9 ແສນ ໂຕນີ້ແຫຼະບໍ່ຄືເນາະ ມັນບໍ່ເປັນອັນນີ້. ທາງທີມງານເຮົາກະບໍ່ໂທດເພິ່ນດອກ ເພິ່ນກະ ເພາະວ່າເຂົ້າມາພັດຄືເຫັນແລ້ວວ່ານີ້ ຄືວ່າແຕກເມືອຊະບໍ່ ບ່າວວຽງ. ເພິ່ນລະບໍ່ຢາກເຂົ້າມາອີກເນາະ. ເພິ່ນບໍ່ເຂົ້າມາແລ້ວບັດ ຄຳຊິຊອກຫຼາຍ ມັນຊິເປັນເລື່ອງໃຫຍ່ແລ້ວບັດ. ແມ່ນແຫຼະ. ຄຳຊິເວົ້າຫຼາຍ ມັນເປັນເລື່ອງໃຫຍ່ ເອົາແຕ່ຄຳເກົ່າມາເວົ້າຫັ້ນນະ ແທນທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຕັກເຕືອນແລ້ວ ນູ່ນນັ້ນນີ້ ເຮົາຊິມາເວົ້າຊ້ຳຄຳເກົ່າບໍ່ໄດ້. ມື້ວານນີ້ຊຸມເຈົ້າໄປໃສ? ມື້ວານຕັດອ້ອຍບໍ່? ຊິໄປແລ້ວ ວ່າຊິໄປຂຶ້ນອ້ອຍ ວານນີ້ນະ. ແມ່ນ. ຊິເຮັດແນວໃດບາດນີ້ ເພາະເອື້ອຍໝົດເງິນເຈົ້າໄດ້ບໍ່ຄົບນະ ປ່ອຍບໍ່? ກໍແລ້ວແຕ່ລູກ. ແລ້ວແຕ່ລູກ. ເອົາຄືນກໍເອົາຄືນບໍ່ໄດ້ ເຮົາບໍ່ຮູ້ນຳ. ເງິນຈຳນວນ 2 ລ້ານບໍ່ ບ່າວວຽງ ຕາມທີ່ເຈົ້າຮູ້ມາ? ແມ່ນ. ແລ້ວນ້ອງຕຸກນະໃຫ້ ລູກກໍຍັງເປັນໜີ້ຂ້ອຍຢູ່ 6 ແສນ. ຕອນນີ້ແມ່ນບໍ່? ນາງຕຸກນັ້ນແຫຼະ ນາງຕຸກບ່າວໄຊຫັ້ນແຫຼະ ເປັນໜີ້ຂ້ອຍ 6 ແສນ ຕັ້ງແຕ່ຍັງບໍ່ໄດ້ໄດ້ລູກພຸ້ນດອກ ຢືມເງິນຂ້ອຍກິນກ່ອນ. ຂ້ອຍກໍເບີກເງິນໃຫ້ຕັ້ງແຕ່ຢູ່ເຕົາຖ່ານ. ອັນນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເຮັດງານຄູ່ມື້ຄູ່ມື້ ຫາກວ່າບໍ່ມີເງິນເນາະ ບາດນັ້ນນີ້ມາວ່າບໍ່ມີເງິນເພິ່ນວ່າເນາະ. ບໍ່ມີ ຈັກເຂດນັ້ນ ກໍຊິອຸບນີ້ເນາະ ບັດໄປເຄາະລູກ ກໍຄືວ່າບໍ່ມີເງິນແລ້ວ ບັດນີ້ວ່າເປັນໜີ້ເປັນຫຍັງເພີ່ມໄປເລື້ອຍໆ. ຂໍພໍ່ກັບແມ່ ພໍ່ແມ່ກໍໃຫ້ຕະຫຼອດ. ບໍ່ມີກໍຕ້ອງຫາໃຫ້ ເພາະວ່າເຫັນລູກຖືພາຢູ່ ຂ້ອຍນະໃຫ້. ຄືແນວນີ້ແຫຼະ ເປັນໜີ້ 5-6 ແສນ ຂ້ອຍກໍບໍ່ໄດ້ທວງ ບໍ່ໄດ້ຫຍັງ ບໍ່ໄດ້ເວົ້າ ລູກກໍງຽບເສີຍ. ອໍ. ແຕ່ວ່າເພິ່ນ ຜູ້ໃຫຍ່ເພິ່ນຝາກເງິນມາໃຫ້ແມ່ ກໍບໍ່ໄດ້ບອກກັບແມ່ວ່າແນວນັ້ນແນວນີ້ ກໍບໍ່ໄດ້ໃຫ້ ບໍ່ໄດ້ແຈ້ງເນາະ. ບໍ່ໄດ້ແຈ້ງ ກໍລູກກໍເຮັດກັບແມ່ສ່ຳນີ້ໄດ້ ກໍບໍ່ເປັນຫຍັງ. ບໍ່ອະທິບາຍເນາະ. ບໍ່ອະທິບາຍຫຍັງ. ເຈົ້າເຂົ້າໄປແລ້ວກໍບໍ່ໄດ້ຖາມບໍ່ ອະທິບາຍເງິນແນວນັ້ນແນວນີ້ ເຈົ້າບໍ່ໄດ້ຖາມບໍ່? ບໍ່ຖາມແລ້ວ ຂ້ອຍບໍ່ຮູ້ເລື່ອງໂຕນີ້ເດ້ ຂ້ອຍຮູ້ແຕ່ວ່າເງິນສ່ວນນ້ອງຕຸກນະ 3 ລ້ານ ຂ້ອຍເບິ່ງໃນຄລິບນະ ແລະສ່ວນຂອງອັນແມ່ມົດນີ້ ບໍ່ຮູ້ວ່າຈຳນວນເທົ່າໃດ ແຕ່ວ່າຮູ້ແຕ່ວ່າຝາກໄວ້ນຳນ້ອງຕຸກໂຕນະ. ຈັກຝາກເທົ່າໃດ. ນີ້ກໍພໍ່ກັບແມ່ກໍບໍ່ຮູ້ເນາະ ຄັນວ່າມີຜູ້ຝາກເທົ່າໃດເທົ່າໃດ ພໍ່ກັບແມ່ກໍບໍ່ຢາກສໍ້ເນາະ ບໍ່ຢາກຖາມຫຼາຍ ພໍ່ກໍສ່ຳວ່າລົງໄປຮັບເງິນແລ້ວກໍຄືຫຍັງວ່າ ລົງໄປກໍແບບວ່າເບິ່ງໜ້າກັນກໍບໍ່ຕິດນະ ກະທາງນັ້ນ. ໂດຍ. ບໍ່ຢາກຢູ່ເວົ້າຢູ່ວ່າອີຫຍັງຫຼາຍ. ນີ້ແຫຼະພີ່ນ້ອງເອີຍ ປານນັ້ນວ່າ FC ວ່າຄືບໍ່ອັນຢູ່ເບິ່ງກັນຢູ່ຫັ້ນ ແຮງຊິອັນນັ້ນເນາະ. ແຮງຊິຍາກ ຢູ່ເບິ່ງກັນຢູ່ຫັ້ນ. ໂອ້ຍ ແຮງຊິຢູ່ບໍ່ໄດ້ ເຂົ້າໃຈຢູ່ດອກພີ່ນ້ອງເອີຍ. ນ້ອງຕຸກ ສະເພາະແລ້ວ ເອື້ອຍມົດລາວຈັ່ງວ່າບໍ່ຄືເກົ່າເນາະ. ບໍ່ຄືເກົ່າ. ເອົາຮອດເງິນອັນພໍ່ໂຕເອງເນາະ ບ່າວວຽງ. ອື້ອຍກໍຊິຖາມເບິ່ງລູກໃໝ່ຢູ່ວ່າ ລູກເຂົາເວົ້າແນວໃດ ເຂົາມອບເງິນມອບຄຳນະ ຢາກຮູ້ຄຳຕອບວ່າລູກຊິໃຫ້ຄຳຕອບແນວໃດ. ແມ່ນໆ. ຄັນວ່າລູກວ່າ ລູກຢືມໃຊ້ກ່ອນເດີແມ່ ລູກຍັງບໍ່ມີ ກໍຊິໃຫ້ລູກເລີຍ. ຄັນວ່າລູກບໍ່ໃຫ້ຄຳຕອບແນວໃດ ກໍບໍ່ມີຄວາມເວົ້າຖຽງ. ຢ່າພໍ່ ແມ່ນ ຕ້ອງໄດ້ຖາມ ແຕ່ວ່າຄືນນະ ຖາມຢາກຮູ້ວ່າ ລູກຢາກຢືມຂອງແມ່ຂອງພໍ່ໃຊ້ກ່ອນບໍ່ ທີ່ເພິ່ນມອບໝາຍໃຫ້ ເພາະວ່າເພິ່ນມາຖາມແລ້ວ ມາຖາມກັບແມ່ ເຈົ້າໃຫ້ເງິນແມ່ສ່ຳນີ້. ແມ່ນໆ. ເຈົ້າຊິໃຊ້ຂອງແມ່ກ່ອນ ຫຼືວ່າແນວໃດ ເພາະວ່າຜູ້ໃຫຍ່ເພິ່ນທີ່ຝາກມານະ ເພິ່ນກໍຢາກຮູ້ວ່າພໍ່ກັບແມ່ໄດ້ຮັບເງິນບໍ່. ຖາມໂລດ ແມ່ນ. ຖ້າລູກເຮັດແນວນີ້ມັນກໍບໍ່ຈົບບໍ່ງາມ. ເພາະວ່າລູກຊິເວົ້າແນວໃດ ແມ່ໄດ້ຄຳຕອບ. ມັນເປັນແບບນີ້ແລ້ວກໍມັນຟັງເຮົາເລົ່າ ທີມງານເລົ່າມາມື້ວານນີ້ກໍຊຸມເຮົາກໍຊິບໍ່ເຂົ້າໄປແລ້ວໃນຫັ້ນນະ ບໍ່ເຂົ້າໄປແລ້ວ ເຂົ້າໄປຕໍ່ໄປກໍທີມງານກໍຊິບໍ່ມີຄວາມໜ້າເຊື່ອຖື ຈັກໜ່ອຍໄປຖ່າຍຄລິບຖ່າຍຫຍັງ ພໍດີທາງຜູ້ຫຼັກຜູ້ໃຫຍ່ຊິ ຊິໂທແລ້ວຊິເວົ້ານຳລູກ ນັ້ນນະຊື່. ເອົາ ຟັງໃຫ້ລາວໂທເລີຍ. ໂດຍ. ໂທຖາມນ້ອງຕຸກເລີຍ ຢ່າບອກວ່າແຕ່ຂ້ອຍຢູ່ນີ້ເດີ. ເພາະວ່າມັນຊິອັນນັ້ນເນາະ. ເປີດລຳໂພງໃຫ້ແດ່ເດີ. ມັນກໍປ່ຽນຮູບໜ້າຈໍຕະຫຼອດເນາະ. ມັນກໍເຫງົາແລ້ວ ຜູ້ເປັນພໍ່ແມ່ເຮັດແບບນີ້ເນາະ. ຂ້ອຍນະບໍ່ເຫງົາດອກ ກໍບໍ່ເສຍດາຍດອກ ໂອ້ຍ ແຕ່ມັນຊິເສຍຄວາມຮູ້ສຶກຂອງຜູ້ໃຫຍ່ເພິ່ນ. ໂດຍ. ແຕ່ສຳລັບຂ້ອຍນີ້ບໍ່ສ່ຳໃດ. ຮາໂຫຼ ຮາໂຫຼ. ແບັດມັນກໍມີຕະຫຼອດຢູ່ ມັນຕິດຕໍ່ຍາກ. ມັນບໍ່ຢາກມີສັນຍານເລີຍຢູ່ຫັ້ນເນາະ. ບໍ່ມີ ໂທລະສັບຂ້ອຍແຮ່ງໃຊ້ບໍ່ໄດ້ ເຂົ້າໄປເຮືອນປູ່ນ້ອງຕຸກນະ. ເລື່ອງຂອງເຂົາມັນດຶ້ງຊື່ໆດອກ.